ສະບາຍດີ, ນ້ອງຊື່ ທ້າວ ສຸວິໄຊ ສຸນັກເຂນ ຊື່ຫຼິ້ນຊື່ກົບ, ມາຈາກແຂວງໄຊຍະບູລີ, ອາຍຸ 22 ປີ. ປັດຈຸບັນນ້ອງໄດ້ເຮັດທຸລະກິດສ່ວນໂຕຢູ່ໃນຕົວເມືອງນະຄອນຫຼວງນີ້ເຈົ້າ. ໂອເຄ, ຄີເວີດທີ່ນ້ອງກົບໄດ້ຮັບຄື ກຸ່ມຄົນຫຼາກຫຼາຍທາງເພດ, ກຸ່ມຄົນຫຼາກຫຼາຍທາງເພດ, ພ້ອມ, ຈັບເວລາ. ໂດຍຄີເວີດກຸ່ມຄົນຫຼາກຫຼາຍທາງເພດສຳລັບນ້ອງນີ້ສຳຄັນຫຼາຍຢູ່ໃນສັງຄົມມື້ນີ້ເນາະ. ທຸກຄົນທຸກເພດທຸກໄວນີ້ແມ່ນມີສິດເທົ່າທຽມກັນເນາະ, ເຮົາຄວນໃຊ້ຊີວິດແບບບໍ່ເອົາປຽບກັນ. ຕ່າງຄົນຕ່າງເພດ ແລ້ວກະມີຄວາມແຕກຕ່າງຕ່າງກັນ, ເຮົາຕ້ອງຍອມຮັບວ່າການທີ່ແຕກຕ່າງຫັ້ນມັນມີຂໍ້ດີຫຼາຍເນາະ, ແລ້ວຕົວໃດທີ່ເປັນຂໍ້ເສຍກະຄວນປັບປຸງແກ້ໄຂ ແລ້ວກະຄິດໄຕ່ຕອງເນາະ, ແລ້ວຕົວໃດດີເຮົາກະເຊີດຊູຕົວນັ້ນຂຶ້ນ. ໂດຍ ຂອບໃຈ. ຄຳຖາມຈາກອ້າຍຍົມເນາະ. ໃນກ່ອນທີ່ເຈົ້າຈະມາປະກວດ, ເຈົ້າໄດ້ສຶກສາ ແລະ ຮຽນຮູ້ຂອງລຸ້ນອ້າຍໆປີຜ່ານມາບໍ່? ໂດຍ ຖ້າພ້ອມແລ້ວຈັບເວລາວ່ານ້ອງຮຽນຮູ້ຫຍັງແດ່, ສຶກສາຫຍັງແດ່? ໂຕນີ້ແມ່ນນ້ອງໄດ້ສຶກສາເນາະ, ໄດ້ຮຽນຮູ້ແມ່ນລຸ້ນອ້າຍປີກາຍນີ້ເຂົາເຈົ້າໄດ້ຍ່າງປະກວດ, ໄດ້ມີການຕອບຄຳຖາມ, ໄດ້ມີການຕອບຄີເວີດເນາະ, ແລ້ວກະມີຫຼາຍໆກິດຈະກຳເນາະ ທີ່ລຸ້ນອ້າຍຫຼິ້ນປີກາຍນີ້ນ້ອງເບິ່ງເກືອບໝົດເລີຍ. ໂດຍ ໂອເຄ ໝົດແລ້ວເນາະ, ໝົດແລ້ວແມ່ນບໍ່? ໂດຍ ໂອເຄ ເອົາລະ ໃຈເຢັນໆນະນ້ອງກົບ, ເຮັດຄືກັບວ່າພວກອ້າຍເປັນລູກຄ້າ ຂາຍເຄື່ອງອອນລາຍຢູ່, ເວົ້າໄປໂລດນະ. 2 ນາທີເທົ່ານັ້ນທີ່ຈະເປັນໂອກາດສຸດທ້າຍທີ່ນ້ອງຈະມັດໃຈຄະນະກຳມະການ. ຜູ້ໃດຊິໄປກ່ອນ? ອ້າຍຈິເນາະ. ອັນນັ້ນບໍ່? ເອົາພໍ່ຄ້າກັບພໍ່ຄ້າກ່ອນໄດ້ບໍ່? ເລີ່ມຕົ້ນ. ໂອເຄ ເອົາອ້າຍບອຍ. 2 ນາທີ ເລີ່ມ. ເປັນໝາຍເລກທີ່ອ້າຍມັກເນາະ, ໝາຍເລກ 16. ອ້າຍຢາກຖາມວ່າ ໃນຍຸກນີ້ເນາະ ການຂາຍອອນລາຍມັນມີອິດທິພົນຫຼາຍ ແລະ ເຈົ້າຂອງແບຣນຫຼາຍໆແບຣນກໍປະສົບຄວາມສຳເລັດ. ນ້ອງຄິດວ່ານ້ອງຊິພຣີເຊັນໂປຣດັກຂອງນ້ອງເນາະ ຫຼືວ່າສິນຄ້າຂອງນ້ອງແບບໃດໃຫ້ຄົນຊື້ໜຶ່ງຢ່າງ? ໂຕນີ້ແມ່ນແນ່ນອນເນາະ, ນ້ອງຕ້ອງສະແດງຈຸດຂາຍຕົວເອງວ່າເປັນຄົນໄຊຍະບູລີເນາະ, ເປັນຄົນທີ່ເວົ້າແບບເວົ້າມ່ວນຫັ້ນນະ, ແລ້ວເຮົາກະຣີວິວສິນຄ້າແບບໃຫ້ເຂົາເຈົ້າເຂົ້າໃຈດີໆຫຍັງນີ້, ແລ້ວກະຈັດໂປຣໂມຊັນຫຍັງນີ້. ໂດຍ ໂອເຄ ເອົາໂລດນະ ເອົາມາເລີຍ. ໂດຍ ຕໍ່ ຮະ ຖ້ານ້ອງວ່ານ້ອງເປັນພໍ່ຄ້າຂາຍອອນລາຍເນາະ, ແລ້ວໃຫ້ນ້ອງຄິດວ່ານ້ອງມີຈຸດເດັ່ນອັນໃດເພື່ອຈະຂາຍໃຫ້ກຳມະການຢູ່ນີ້ເລືອກນ້ອງມື້ນີ້? ຂາຍມາລູກ. ຖ້າເບິ່ງຢູ່ ຂາຍມາ ຂາຍມາ. ມື້ນີ້ຄັນນ້ອງໄດ້ຂາຍເນາະ ນ້ອງມີຈຸດເດັ່ນກໍຄື ນ້ອງສາມາດເອົາສິນຄ້າມາຂາຍຢູ່ໜ້າອ້າຍເອື້ອຍນີ້ໄດ້ເນາະ. ສິນຄ້ານ້ອງແມ່ນຫຍັງ? ຕົວໂຊສິນຄ້ານ້ອງມາເລີຍ ມັນແມ່ນຫຍັງ? ຈຸດເດັ່ນ ຈຸດເດັ່ນຕອນນີ້ແມ່ນຕົວນ້ອງເນາະ. ຂາຍ ອ້າຍຂາຍຊ່ອຍ ຂາຍເລີຍ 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 ຂາຍ ອ້າຍຊິຂາຍ ຂາຍເລີຍ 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 ຂາຍຊ່ອຍ ຂາຍເສື້ອ ຂາຍເສື້ອໃຫ້ອ້າຍຈີກັບອ້າຍເພັດເລີຍເນາະ ຜູ້ລະເຄິ່ງ. ຄິດສັ້ນຖາມຕໍ່ເລີຍ. ລອງຂາຍເສື້ອໂຕນັ້ນເບິ່ງ. ແກະເສື້ອມາຂາຍລູກ. ຂາຍໂລດ. ແລ້ວຕໍ່ໄປ ໂອ້ຍ ເວລາຄືຊິໝົດລະ ຂາຍອັນນັ້ນ ຂາຍສົ່ງນຳເລີຍໄດ້ບໍ່? ໂດຍສະບາຍດີ ໂດຍສະບາຍດີລູກຄ້າ, ມື້ນີ້ເຮົາມີເສື້ອເຊີດ ເສື້ອເຊີດເກຣດພຣີມຽມຄຸນນະພາບດີມາຂາຍໃຫ້ເນາະ. ໂຕນີ້ແມ່ນເຮົາຈະຈັດໂປໂຕໜຶ່ງ 200,000 ປາຍ, ໂດຍຄົນປົກກະຕິແມ່ນ 300,000 ປາຍເນາະ. ໂຕນີ້ແມ່ນສຳລັບ 30 ຄົນທ່ານແລກເນາະ, ຜູ້ໃດສັ່ງຊື້ຈະໄດ້ຈັດໂປ ຈະໄດ້ໂປໂຕລາຄາ 200,000 ປາຍທຸກຄົນ. ມາຈັດເດີ, ຊື້ສົ່ງນີ້ແມ່ນແຖມຖົງກັນນ້ຳເນາະ. ໂດຍ ອໍ ຕົກໃຈ ຟັງກໍບໍ່ທັນແຖມຖົງອີ່ຫຍັງຈັກຢ່າງ. ໂອເຄ ແຖມຖົງກັນນ້ຳ. ຂໍຊື້ເລີຍ 10 ໂຕ 10 ໂຕເດີ. ອັນ ແມມໂມຣີ CF ລະຫວາ? F ເດີ 16 16 ໂຕ F16. ໂອເຄ ຂອບໃຈຫຼາຍໆ. ອ້າຍມັກລາຍສັກທາງຫຼັງ.